ຂະໜາດຮ້ອນໆປານນີ້ ສາວສວຍບ້ານປ່າໃນປ່າເລິກນີ້ ເພິ່ນວ່າຢູ່ຮ້ອນໄດ້ ຢູ່ແດດໄດ້. ອັນນີ້ຄືພາສາບາງກອກເອີ້ນອະບັງອະໄລເດີ ອະບັງອະໄລ ອະບັງອະໂສະ ໜໍ່ໄມ້ບົງ ໜໍ່ໄມ້ໄຫຼ. ເບິ່ງສາວຟ້ານີ້ໜ້າຊິເມື່ອຍຫຼາຍເລີຍທຸກຄົນ ຊິແກງໜໍ່ໄມ້ແດ່ ຊິຕົ້ມໜໍ່ໄມ້ແດ່. ມາເດີທຸກຄົນ ມາກິນເຂົ້ານຳກັນ. ໂອ້ ສາວແກງໜໍ່ໄມ້ເກັ່ງເລີຍທຸກຄົນເລີຍ. ໜໍ່ໄມ້ໄຜ່ບໍ່ ຫຼືວ່າໜໍ່ໄມ້ໄຫຼ? ໜໍ່ໄມ້ໄຫຼ. ໜໍ່ໄມ້ໄຫຼ. ໂອ້ ຊ່ວງນີ້ມີໜໍ່ໄມ້ອອກແລ້ວທຸກຄົນ. ອັນນີ້ຄືສາວຝ້າຍຄົນງາມເດີພີ່ນ້ອງ. ຫຼັງຈາກມາຢ້ຽມສາວຫວານຕາມໄຮ່ ສາວຫວານອອກໄຮ່ ຕອນນີ້ສາວຫວານກຳລັງກັບ ເຮົາມາກ່ອນທຸກຄົນ ໄປມອບເຄື່ອງເຂົາເຈົ້າໃຫ້ນ້ອງ. ພໍດີເຄື່ອງເກົ່າໆລະທຸກຄົນ ບ່າວຕາກໍບໍ່ຮູ້ກັນຈັກເຄື່ອງໃໝ່ຈັກເຄື່ອງເກົ່າ. ມີຜູ້ໃຫຍ່ໃຈດີຊ່ອຍໃຫ້ນ້ອງເຮັດໄຮ່ເຮັດສວນ ນ້ອງວ່າບໍ່ມີເສື້ອຜ້າ. ໂອ້ ໃສ່ກັບໃບ ກັບຍອດໝາກອຶບໍ່? ອໍ ເກັ່ງເນາະ ສູດເຈົ້າເນາະ. ອີແມ່ເຈົ້າວ່າມື້ເຊົ້ານີ້ ສວນເຈົ້າອອກສັກເຂົ້າໄຮ່ ແລ້ວເປັນຫຍັງເຈົ້າຄືບໍ່ອອກ? ຂ້ອຍເຈັບທ້ອງ. ເຈັບທ້ອງ. ພໍດີແມ່ເຈົ້າຖ້າໝົດຢູ່ໄຮ່ໝົດມື້ ຊິໂທຫາກັນກໍບໍ່ໄດ້ເນາະ ໝູ່ບ້ານບໍ່ມີສັນຍານ. ໄດ້ໜໍ່ໄມ້ມາແຕ່ໃສນີ້ນະ? ໄປຫາເອງ. ໄປຫາເອງ. ໃສວ່າເຈັບທ້ອງ ຄືໄປຫາໜໍ່ໄມ້? ເອົ້າ ມັນຕອນໄຮ່ເຂົາກໍໄປ. ຕອນເຊົ້າລະໄປ. ເອົາທຸກຄົນ ເວລາເຊົ້າເຈັບ ກໍຄືນ້ອງໄປຫາໜໍ່ໄມ້ ບໍ່ມີອາຫານກິນ. ກໍຄືຊາວບ້ານມື້ນີ້ບໍ່ໄດ້ກິນເຂົ້າເລີຍ ມາສັກເຂົ້າໄຮ່ ເພິ່ນວ່າບໍ່ແຊບ ອາຫານກິນແຕ່ມະເຂືອເທດ. ໂອ້ຍ ກິນບໍ່ໄດ້ເພິ່ນວ່າ. ສະແດງວ່າໃສ່ແປ້ງນົວກັບຜັກ ອັນນີ້ມັນຊິສຸກເລີຍເນາະ. ແມ່ນ. ໂອ້ ທຸກຄົນເດີ ຂັ້ນຕອນເພິ່ນເຮັດກິນແກງໜໍ່ໄມ້ນີ້ເກັ່ງເດີ ແຕ່ເສຍດາຍບໍ່ມີປາແດກທຸກຄົນ. ມີປາແດກ ມີຜັກຂະແຍງໃສ່ນີ້ ໂອ້ຍ ສຸດຍອດເລີຍ. ອ້າວ ອັນນີ້ເປັນສາວໂສດໃນໝູ່ບ້ານນະທຸກຄົນ. ນ້ອງຄົນນີ້ຂະຫຍັນຫຼາຍເດ້ ບໍ່ມີອາຫານແບບຫາປາຫາຫອຍກະມັນຍາກ. ຊ່ວງນີ້ກໍຄືຝົນບໍ່ໄດ້ຕົກ ກໍເລີຍສ່ວນຫຼາຍເຂົາເຈົ້າກໍໄປຫາແຕ່ໜໍ່ໄມ້ເດ້ທຸກຄົນ. ມາ ໜໍ່ໄມ້ເຈົ້າໄດ້ຫຼາຍເນາະ. ອັນນີ້ຊິຕົ້ມອີກບໍ່ ນີ້ບໍ່? ແມ່ນ. ໂອ້ ອັນນີ້ກໍຄືນ້ອງຊິຕົ້ມອີກເດີທຸກຄົນ ເຫຼືອທີ່ນ້ອງແກງເດີ. ຄົນງາມຢູ່ແດດກໍໄດ້ເນາະ ຄົນງາມເນາະ ຕາກແດດກໍໄດ້ເດີພີ່ນ້ອງ ຜູ້ສາວໝູ່ບ້ານນີ້ເດີ. ຂະໜາດນ້ອງໄປຫາໜໍ່ໄມ້ເດ້ ໂຕກໍງາມງາມ ປານນາງຟ້າມາຈາກສະຫວັນ. ອັນນີ້ໜໍ່ໄມ້ຫຍັງອັນນີ້? ຮະ? ພາສາບາງກອກເດ້? ອະບັງອະໂສະ. ອະບັງອະໂສະ. ໂອ້ ໜໍ່ໄມ້ບົງ ນ້ອງໄດ້ໜໍ່ໄມ້ບົງກັບໜໍ່ໄມ້ໄຫຼ. ສະແດງວ່າເຈົ້າມານີ້ປະມານຈັກຊົ່ວໂມງເຈົ້າໄປຫານ້ອງ? ຕອນຂ້ອຍໄປຕອນ 8 ໂມງ. 8 ໂມງ. ເຈົ້າມາ 11 ໂມງ. 11 ໂມງ. ໂອ້ 3 ຊົ່ວໂມງ ເພື່ອຈະໄດ້ກິນໜໍ່ໄມ້ເດີທຸກຄົນ. ເຮັດຈັ່ງໃດເນາະ ບ້ານເຮົາບໍ່ມີນ້ຳບໍ່ມີເຊເນາະ. ແມ່ນ. ຫາປາຫາປູມັນຍາກ ຄັນຝົນຕົກກໍໄຄຫາຂຸດປູແຖວທົ່ງນາ. ອັນນີ້ເປັນເຫຼືອທີ່ນ້ອງແກງເດີທຸກຄົນ ນ້ອງກໍຊິຕົ້ມອີກ. ອີແມ່ເພິ່ນອອກໄຮ່ກັບສາວຫວານ ຕອນນີ້ນ້ອງຢູ່ເຮືອນຢູ່ຊານ ນ້ອງກໍຫາໜໍ່ໄມ້ໃຫ້ກິນ. ພໍດີອີແມ່ມາແຕ່ໄຮ່ແຕ່ສວນ ກໍຄືໄດ້ກິນອາຫານເລີຍທຸກຄົນ. ເຂົາເຈົ້າຍ້ອມແບບນີ້ເດ້. ຖ້າຜູ້ໃດເອົາເປັນແຟນນີ້ ໂອ້ຍ ສາວລາວເຂດນີ້ບອກເລີຍ ບໍ່ຜິດຫວັງເລີຍທຸກຄົນ. ທັງຂະຫຍັນ ແລະ ໃຈດີ ໃຈດີພີ່ນ້ອງ. ກໍໄດ້ຍິນໄອ້ແມ່ເຈົ້າວ່າ ໄຖນານີ້ນ້ອງເອົາເຫຼັກ ກໍຄືສາວຫວານດຶງເຈົ້າໄຖບໍ? ບໍ່ມີລົດບໍ່? ແມ່ນບໍ່ນ້ອງ? ແມ່ນ. ໂອ້ ເຈົ້າເຮັດສາວຫວານເປັນຄວາຍ. ແປກເນາະ. ແມ່ນ ລາວເປັນຄວາຍ. ເຈົ້າເປັນຜູ້ໄທ? ແມ່ນ. ຂ້ອຍເລີຍຄິດວ່າໄອ້ແມ່ນ້ອງສາວເພິ່ນຕົວະເດີທຸກຄົນ. ອີ່ຫຼີໃດ ອີ່ຫຼີເນາະ. ບໍ່ມີເງິນຊິແປງເລີຍລົດນະ. ເອົາ ທຸກຄົນເລີຍ ເຮືອນນ້ອງກະບໍ່ມີເງິນຊິແປງລົດຕອກໆ ຫຼືວ່າລົດໄຖນານະທຸກຄົນ. ລົດໄອ້ແຕນມັນເພມັນພັງແລ້ວ ນ້ອງກໍເລີຍເອົາໄຖແບບເດີມໆ ເດີມໆ. ປົກກະຕິເຂົາເຈົ້າມີຄວາຍກໍຄືເອົາຄວາຍມາໄຖເນາະ. ແມ່ນ. ອັນນີ້ບ້ານເຮົາ ເຮືອນນ້ອງບໍ່ມີຄວາຍ ນ້ອງກໍເອົາສາວຫວານລະດຶງ. ແມ່ນ. ສາວຝ້າຍນີ້ໄຖຕຳຫຼັງ. ໂອ້ຍ ແມ່ເພິ່ນວ່າໄດ້ໄຮ່ໜຶ່ງມື້ນັ້ນ ປີກາຍນີ້. ໂອ້ ທຸກຄົນເອີຍ ດຽວຍາມລະດູເຂົາເຈົ້າເຮັດນາ ດຽວບ່າວຕາກໍຊິຖ່າຍໃຫ້ FC ໄດ້ຮັບຊົມ ໄປເບິ່ງນ້ອງໆສອງຄົນໄຖນາເກັ່ງອີ່ຫຼີເດ້. ຄັນມີລົດໄຖເຈົ້າກໍເປັນບໍ່ ຂັບບໍ່? ບໍ່. ອໍ ແລ້ວແມ່ນຜູ້ໃດໄຖແຕ່ກີ້ນະ? ອີ່ພໍ່. ອີ່ພໍ່. ໂອ້ ຢາກເຮັດນາແດ່ ຢາກເຮັດໄຮ່ແດ່ເນາະ. ເຮັດນາບໍ່ມີລົດກໍລຳບາກອີກ. ຈ້າ ອີ່ພໍ່ເພິ່ນວ່າຫິວເຂົ້າແລ້ວ ບໍ່ໄຫວແລ້ວ ກິນກ່ອນ ເພິ່ນວ່າ. ສາວຝ້າຍເພິ່ນກຳລັງຊິລ້າງໜໍ່ໄມ້ ແລ້ວກໍຊິຕົ້ມເລີຍທຸກຄົນ. ສ່ວນຫຼາຍໜໍ່ໄມ້ໄລ່ນີ້ແຊບເດ້ພີ່ນ້ອງ ກັບມີປາແດກ ມີຜັກຂະແຍງ ໂອ້ຍ ສຸດຍອດເລີຍ. ຫາຍາກເດ້ພີ່ນ້ອງ ຢູ່ໃນແຕ່ເມືອງນີ້ໜ້າຊິຍາກຫຼາຍ ໜໍ່ໄມ້ໄລ່. ບ້ານເຮົາຢູ່ຕາມເຂດຊົນນະບົດນີ້ ຫາຢູ່ຫາກິນມັນງ່າຍ. ຖ້າເຮົາດຸ ເຮົາຂະຫຍັນ ເຮົາກໍໄດ້ກິນອາຫານຕະຫຼອດເລີຍເດີທຸກຄົນ. ຖ້າເຮົາຂີ້ຄ້ານກໍຄືບໍ່ໄດ້ກິນຂອງປ່າຂອງດົງ. ຄັນມີເງິນມີຄຳກໍຊື້ໃນຕະຫຼາດ. ອັນນີ້ຄັນເຈົ້າມີເງິນມີຄຳກໍຊື້ໃນຕະຫຼາດມັນໄກອີກ. ທຸກຄົນຕ້ອງຫາເອງກິນເອງເນາະ. ຄັນຊິຂາຍນີ້ໄດ້ຫຼາຍເຕີບ ໄດ້ຮອດ 50 ພັນກີບ. ມາຮອບນີ້ເຮືອນເຈົ້າບໍ່ເຫັນເລີຍເນາະ ໝູແອວກິນຮຳກິນເຂົ້າເດ້. ຊຸດກ່ອນນີ້ ປ້າ ສຽງໝູຮ້ອງແຊວໆ. ໝູຂອງນ້ອງໝົດຕາຍພາກແລ້ວທຸກຄົນເອີຍ. ຕອນນີ້ສາວຫວານເພິ່ນກະກຳລັງມາແລ້ວກັບນ້າບ່າວ ບໍ່ແມ່ນນ້າບ່າວ ນ້າສາວ ກັບແມ່ສາວຝ້າຍເດ້. ຄົນຈີນມາແລ້ວ ຄົນຈີນນະ. ລາວເວົ້າພາສາຈີນເປັນ ພາສາລາວບໍ່ເປັນ ລາວເວົ້າ. ປ້າ ທຸກຄົນເອີຍ ຂະໜາດຮ້ອນໆປານນີ້ ສາວສວຍບ້ານປ່າໃນປ່າເລິກນີ້ ເພິ່ນວ່າຢູ່ຮ້ອນໄດ້ ຢູ່ແດດໄດ້. ຕອນນີ້ນ້ອງສາວເພິ່ນກຳລັງຊິເອົາອອກໜໍ່ໄມ້ ເປາະໜໍ່ໄມ້ກ່ອນ. ຫຼັງຈາກນ້ອງແກງໜໍ່ໄມ້ ນ້ອງກໍຊິຕົ້ມຕໍ່ເດ້ທຸກຄົນ. ສາວລາວໝູ່ບ້ານຕະລິງ ເມືອງນອງເດີ. ຜູ້ໃດເອົານ້ອງເປັນແຟນນີ້ ໂອ້ຍ ວາສະໜາບຸນເດ້ທຸກຄົນ. ໃຈດີ ໃຈດີ ເປັນຄົນຂະຫຍັນເດ້. ຂະໜາດເພິ່ນຕົ້ມໜໍ່ໄມ້ ໜໍ່ໄມ້ຍັງບໍ່ສຸກ ອີ່ພໍ່ເພິ່ນກິນກ່ອນ ເພິ່ນກໍໃຫ້ກິນ. ໂອ້ຍ ໃຈດີຂະໜາດເລີຍພີ່ນ້ອງເອີຍ. ອັນນີ້ຄືສາວຝ້າຍເດີ ອາຍຸ 17 ປີ ຖານະຍັງໂສດ. ຂະໜາດນ້ອງບໍ່ໄດ້ທາກະແປ້ງນີ້ ງາມແບບທຳມະຊາດ ທຳມະຊາດເລີຍພີ່ນ້ອງ. ງາມສາວລາວໝູ່ບ້ານນີ້ເບິດຄຳຊິເວົ້າເລີຍເດ້. ນ້ອງຍັງບໍ່ທັນກິນເຂົ້າເຊົ້າ ຕອນນີ້ປະມານ 1 ໂມງ 20 ນາທີແລ້ວເດ້ທຸກຄົນ. ເບິ່ງນ້ອງເຮັດກິນນີ້ກໍຄືນ້ອງຢູ່ແດດໄດ້ເລີຍພີ່ນ້ອງ. ສ່ວນຫຼາຍນ້ອງກໍເຮັດໄຮ່ເຮັດສວນດຳລົງຊີວິດ. ແຕ່ໝູ່ບ້ານນີ້ເສຍດາຍບໍ່ມີສັນຍານໂທລະສັບເດີທຸກຄົນ. ຖ້າຢາກທັກຫານ້ອງ ນ້ອງຕ້ອງຂຶ້ນພູເຂົາກ່ອນ. ເຈົ້າຊິຕົ້ມເລີຍບໍ່ລະ? ບໍ່ ອໍ ລ້າງກ່ອນ. ຫິວເຂົ້າແລ້ວເນາະ. ນີ້ທຸກຄົນ ເຮືອນນ້ອງ. ໝໍ້ມີແຕ່ສາມໜ່ວຍນີ້ໝໍ້ບໍ່? ແມ່ນ. ໂອ້ ໝໍ້ບໍ່ຫຼາຍທຸກຄົນ. ສ່ວນຫຼາຍກໍຄືເຮືອນນ້ອງກະ ນ້ອງມີແຕ່ຜູ້ຊາຍ ແຕ່ຍັງນ້ອຍ ຫາເງິນຫາຄຳບໍ່ເປັນເລີຍ. ອັນນີ້ຄືສາວຝ້າຍເດີ. ສາວຝ້າຍບໍ່ແມ່ນຫຼາຍໃຈເດີທຸກຄົນ ສາວຝ້າຍຮັກຈິງອີ່ຫຼີເດ້. ອັນນີ້ຄືພາສາບາງກອກເອີ້ນອາບັງອາໄລເດີ ອາບັງອາໄລ ອາບັງອາໂສະ ໜໍ່ໄມ້ບົງ ໜໍ່ໄມ້ໄຫຼ. ຄັນຊິຂາຍໃນເມືອງກໍຄື ເຂົາເຈົ້າໜ້າຊິຊື້ຫຼາຍ ສ່ວນນີ້ ສ່ວນຫຼາຍໜໍ່ໄມ້ອອກໃໝ່ໆນີ້ແຊບໆ ແກງກິນເດີທຸກຄົນ. ຜູ້ສາວກໍງາມ ໜໍ່ໄມ້ກໍງາມເລີຍເນາະ ບັດນີ້. ຄັນຄົນຂີ້ລ້າຍນີ້ຫາໜໍ່ໄມ້ນີ້ບໍ່ໝານເດ້ ເຂົາເວົ້າເດ້. ຍຸງໄລ່ກັດຕະຫຼອດເດ້ ເຂົາເວົ້າເດ້. ຂ້ອຍກໍຄືກັນຢູ່ເລີຍ. ຄືກັນບໍ່? ຄົນງາມເຮັດອີ່ຫຍັງມັນກໍງາມຢູ່ແລ້ວ. ເພື່ອຊິໄດ້ກິນອາຫານແຕ່ລະມື້ແຕ່ລະວັນ ວ່າມັນງ່າຍເນາະ ດຳລົງຊີວິດເດີທຸກຄົນ ຫາຂອງປ່າຂອງດົງສູ່ພໍ່ແມ່ກິນ. ນ້ອງກໍລ້າງໃຫ້ສະອາດສະອາດເລີຍ. ແຕ່ເສຍດາຍວ່າບ້ານນີ້ເຂົາເຈົ້າກໍບໍ່ມີນ້ຳຫ້ວຍໃຫຍ່ທຸກຄົນ. ຖ້າມີນ້ຳຫ້ວຍໃຫຍ່ນີ້ກໍໜ້າຊິເປັນຕາມ່ວນຫຼາຍ ເປັນທຳມະຊາດອຸດົມສົມບູນ ຢູ່ຕາມພູເຂົາໝູ່ບ້ານນີ້. ນ້ຳຈົນເບິດເລີຍເນາະ ຊິລ້າງຖ້ວຍລ້າງຈານໝົດໆເລີຍເດ້. ເອົາ ຕອນນີ້ກໍຄືນ້ອງກໍຊິເຮັດແຈ່ວກ່ອນ. ເບິ່ງສາວຝ້າຍນີ້ໜ້າຊິເມື່ອຍຫຼາຍເລີຍທຸກຄົນ ຊິແກງໜໍ່ໄມ້ແດ່ ຊິຕົ້ມໜໍ່ໄມ້ແດ່. ໂຕຂອງນ້ອງມີສອງປະເພດເຫັດ ເພາະວ່າຄັນຊິບອກສາວຫວານກໍຢ້ານສາວຫວານຮ້າຍອີກ ສາວຫວານຫາກໍມາແຕ່ໄຮ່. ນ້ອງເຮັດເອງກິນເອງເລີຍ. ຍັງໃສ່ແປ້ງນົວອີກ. ໃສ່ຫຼາຍແຊບຫຼາຍແລ້ວມື້ນີ້ ສະແດງວ່າແກງໜໍ່ໄມ້ມື້ນີ້ສອງເທື່ອໃສ່ແປ້ງນົວ. ໄຟເຈົ້ານີ້ກຳລັງເລີ່ມຊິໄໝ້ຕາມແປ້ນປູເດ້ສາວຝ້າຍ. ເບິ່ງໄຟເຈົ້າມັນເລີ່ມລາມໄໝ້ແລ້ວແຖວນີ້ເດ້. ໃສ່ແປ້ງນົວແລ້ວສຸກເລີຍເນາະ. ໂອ້ ສອງເທື່ອໃສ່ແປ້ງນົວເດີທຸກຄົນ. ເອົາ ເອົາ ຫຼັງຈາກນ້ອງສາວເພິ່ນແກງໜໍ່ໄມ້ ຕົ້ມໜໍ່ໄມ້ແລ້ວ ຕອນນີ້ນ້ອງສາວເພິ່ນກໍຊິຕຳເຂົ້າປຸ້ນນີ້ເດີທຸກຄົນ. ອັນນີ້ເຂົ້າປຸ້ນບອມຕາຊື້ມາຝາກນ້ອງ ນ້ອງວ່າຢາກກິນເຂົ້າປຸ້ນ ແຕ່ນ້ອງກະບອກວ່າຕຳບໍ່ເຄີຍເກັ່ງເລີຍ ກໍເລື່ອງກັບເຂົ້າປຸ້ນເດີ. ຄັນແກງໜໍ່ໄມ້ນີ້ເກັ່ງໆ. ນີ້ສາວຫວານເພິ່ນຫາກະມາໄປຕັກນ້ຳທຸກຄົນ. ຊ່ອຍກັນແບບນີ້ລະພີ່ນ້ອງເອີຍ ສອງເອື້ອຍນ້ອງລະພີ່ນ້ອງ ເຮັດຢູ່ເຮັດກິນ ເພາະວ່າເຮືອນນ້ອງກະບໍ່ມີນ້ຳ ເຂົາເຈົ້າເຈາະ ກໍເລີຍເຂົາເຈົ້າກໍຄືເວລານ້ຳເບິດຕ້ອງໄປຕັກນ້ຳສ້າງເດີໝູ່ບ້ານນີ້ທຸກຄົນ. ບັນຍາກາດມື້ນີ້ ຝົນຟ້າອາກາດມັນກະແດດແຮງຫຼາຍເລີຍໃນໝູ່ບ້ານທຸກຄົນ. ບັນຍາກາດມ່ວນຫຼາຍເລີຍ ໝູ່ບ້ານຢູ່ກັບຕີນພູເຂົາ. ເມື່ອຍເນາະສາວຫວານເນາະ ເມື່ອຍຫຼາຍ. ເອົາ ສ່ວນສາວຝ້າຍເພິ່ນກໍຊິຕຳເຂົ້າປຸ້ນກ່ອນ. ໃສ່ຫຍັງແດ່? ຈະໃສ່ຫຍັງແດ່ ຈະຕຳນີ້ນະ? ປາແດກກັນລະເຈົ້າ. ອີຫຍັງ ປາແດກເບິດເລີຍ. ອໍ ເຈາະເລີຍ. ນີ້ນ້ອງກໍຊິຕຳເຂົ້າປຸ້ນເດີທຸກຄົນ. ສາວຝ້າຍຄົນສວຍໝູ່ບ້ານຕະລິງ. ເອີຍ ກຣັກອັນນີ້ດຽວອັນກລອກນີ້. ເລ່ຍເລີຍບໍ່? ສາມບາງແກງລອງເນາະ ເລ່ຍເດ້. ເວລາເຂົາເຈົ້າຕຳນີ້ ເຂົາເຈົ້າເລ່ຍສາກກ່ອນ. ສາວຝ້າຍນີ້ເກັ່ງອີ່ຫຼີ ຕຳເຂົ້າປຸ້ນ. ຍັງອັນນີ້ສາວຝ້າຍ ນ້ຳປາແດກບໍ່? ບໍ່. ໂອ້ ນ້ຳສ້າງແທນປາແດກເນາະ. ແມ່ນ. ບໍ່ມີປາແດກ. ສາວຝ້າຍນີ້ກິນປາແດກບໍ່ໄດ້ເດີພີ່ນ້ອງ ເພິ່ນວ່າຄະລຳ ຈັກຄະລຳອີ່ຫຍັງລະພີ່ນ້ອງເອີຍ. ເຮົາກໍສາວຫວານຊິກິນປາແດກ ເພິ່ນວ່າກິນປາແດກບໍ່ໄດ້ເດ້ຂ້ອຍ ອ້າຍເອີຍ. ເປັນຫຍັງ? ຈາງເກືອ. ໃສ່ຫຼາຍແຊບຫຼາຍ ສ່ວນຫຼາຍສາວຝ້າຍນີ້ມັກໃສ່ກິນຜົງນົວເດ້ທຸກຄົນ. ເອົາ ຊີມລອງເບິ່ງວ່າຈັ່ງໃດ ປາແດກເຮົານົວຢູ່ບໍ່? ມີກະປູແຊບເນາະ ຕຳໃສ່ກະປູ ອະລ່ອຍ ອະລ່ອຍ. ແອມເຈີ ແອມເຈີ ສຸດຍອດເລີຍ ເພິ່ນຍົກໂປ້ໃຫ້. ເອົາ ລໍຖ້າສາວຫວານໄປລ້າງເຂົ້າປຸ້ນກ່ອນຕອນນີ້. ຍອດມັນເປະໆ. ເອົາ ສູດຂອງເພິ່ນງ່າຍໆເດີ ປາແດກກໍຄືປາແດກນ້ຳທຳມະດາລະພີ່ນ້ອງເອີຍ. ມີກະປູນີ້ແຊບໆເດີພີ່ນ້ອງເອີຍ. ເຮັດແຊບໆເດີ ຄັນເຮັດແຊບນີ້ກໍໃຫ້ເຈົ້າໄປຂາຍໂລດ ເວລາງານດອງແຕ່ລະໝູ່ບ້ານນະ ຂ້ອຍຊິພາເຈົ້າໄປຂາຍໂລດ. ເອົາ ຂະເຍົາແບບນີ້ເລີຍ. ບໍ່ມີກຸ້ງເດີທຸກຄົນ ມີກຸ້ງທະເລ ແຊບໆ ປົນເຂົ້າກັນ. 2 ໂລນີ້ກິນບໍ່ໝົດເນາະ ໂລໜຶ່ງກໍຫຼາຍຢູ່ເດ້. ພໍດີແລ້ວ. ອີຫຍັງ ນ້ຳລາຍເຈົ້າຄືອອກກ່ອນນະ ເຮັດສົມຍັງບໍ່ທັນໄດ້ແລ້ວ. ຊີມກ່ອນ ເອົາ ມືເຈົ້ານີ້ ເຂົາເບິ່ງມັນໜ້າຊິແຊບຫຼາຍ. ໝາກມຶກຈຶ່ງກະໂຕະຕິ ກະຈັກອັນໃດ ໄປອັນມາໄປນະ ກະຕະເນາະ. ອໍ ຢ່ານໍ ຢ່ານໍ ອັນກະແຕະຈາ 2 ໂລໃຫ້ເຈົ້າໄດ້ຊິປູດ. ເບິ່ງປາແດກແອມ. ເອົາ ສາວຫວານ ຊີມລອງເບິ່ງ ຈັ່ງປາແດກຢວນໆ ງຽມໆ ແອມ. ເປັນຈັ່ງໃດ? ອະລ່ອຍຢູ່ບໍ່? ແຊບເນາະ. ໂອ້ ບໍ່ແມ່ນທຳມະດາເດ້ ຝີມືສາວຝ້າຍນີ້ເກັ່ງເດ້. ກະນາໄປໝູ່ຈິເມືອງ ເຈີກະໂມຕະນາ ຄືດຽງດອນເກ ນຳມັນແທ້ນະ ເຫຼືອ. ອັນຕະບັນເວະກີ. ຈົກເລີຍ ກວ່າເລີຍ. ແອມ ຢ່າແອມ. ໂອ້ ໃສ່ໃນອັນນີ້ເນາະ. ບ່ວງລະເຕະເລີຍ. ອາຫານເພິ່ນບໍ່ແມ່ນທຳມະດາເດ້ ມື້ນີ້ເດ້. ມີສອງປະເພດ ມີຕຳເຂົ້າປຸ້ນ ຕຳໝາກເລັດ ແມ່ນຕຳເຂົ້າປຸ້ນນີ້ເນາະ. ແກງໜໍ່ໄມ້ເພິ່ນໃສ່ຍອດໝາກອຶ ແຊບໆເລີຍເດີທຸກຄົນ. ແຊບແລ້ວ ຝີມືເຈົ້າ ຂ້ອຍເຊື່ອແລ້ວ ຝີມືເຈົ້ານະ. ຄັນບໍ່ແຊບນີ້ກໍຢ້ານເຈົ້າບໍ່ໃຫ້ຂຶ້ນເຮືອນອີກ ຕ້ອງເວົ້າແຊບ. ພໍດີແລ້ວ ພໍດີແລ້ວ ແບ່ງໃຫ້ອີ່ແມ່ ແລ້ວກະນ້ອງຊາຍເຈົ້າແດ່. ນ້ຳລາຍສາວຫວານນີ້ອອກແລ້ວເດີ ສາວຝ້າຍນີ້ນ້ຳລາຍຈົນຍ້ອຍ. ເບິ່ງເຈົ້າຂອງງາມເຮັດຫຍັງກະແຊບເດ້ທຸກຄົນ. ສ່ວນຫຼາຍບ້ານເຮົານີ້ໃສ່ບ່ວງເອົາເນາະ ບໍ່ໄດ້ໃສ່ໄມ້ຖູເດ້. ຖ້າໃສ່ໄມ້ຖູນີ້ກິນບໍ່ໄດ້. ກິນໄດ້ ຕົກຕະຫຼອດເລີຍ. ອ້າວ ດຳ ຫຍັງອາດຳນະ? ຊື່ນ້ອງເຈົ້າບໍ່? ແມ່ນ. ເອົາ ຕອນນີ້ນ້ອງສາວເພິ່ນກະຊິຍໍພາເຂົ້າເດ້ທຸກຄົນເອີຍ. ເພິ່ນມີອາຫານແຊບໆໃຫ້ກິນເລີຍ. ປາ ຕິບເຂົ້າກະງາມແລ້ວບັດນີ້. ເອົາ ມີແຕ່ຄົນງາມ ຕິບເຂົ້າກະງາມ ພັດລົມກະງາມ. ເອົາ ງາມໝົດທຸກສິ່ງທຸກຢ່າງເລີຍ. ມາ ເອີ້ນຜູ້ບ່າວນີ້ເດີ ບໍ່ແມ່ນ FC ເອີ້ນຜູ້ບ່າວເດີ ຜູ້ສາວ. ມາເດີ ມາກິນເຂົ້ານຳກັນເດີ. ນີ້ ມາເດີສາວຫວານ ເອີ້ນ FC ນີ້. ມາເດີທຸກຄົນ ມາກິນເຂົ້ານຳກັນ. ນີ້ ມີອາຫານແຊບໆເດີທຸກຄົນ ແກງໜໍ່ໄມ້ ຍາມທ່ຽງໆນີ້ສຸດຍອດເລີຍ. ມາ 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 ພີ່ນ້ອງມາ ຜູ້ໃດຢາກກິນອາຫານແກງໜໍ່ໄມ້ ສາວຝ້າຍສາວຫວານຊິແກງໃຫ້ກິນເດີ ເພາະວ່າຊ່ວງນີ້ກໍຄືໜໍ່ໄມ້ຫຼາຍ ແຕ່ສາວຫວານນີ້ລົງນ້ຳບໍ່ໄດ້ແລ້ວ ເພິ່ນວ່າ ໄປຊ້ອນປາວານນີ້ຄັນໝົດໂຕທຸກຄົນເດ້ ບໍ່ມີຢາທາເພິ່ນວ່າ. ອີຫຍັງ ມື້ກີ້ນີ້ເຫັນ ຄືເຫັນໝາກເລັ່ນ ໝາກນາວ ບາດນີ້ເຫັນແຕ່ເຂົ້າປຸ້ນ. ແຊບອີ່ຫຼີເນາະ. ເອົາ ຄັນເວົ້າບໍ່ແຊບກໍຢ້ານສາວຝ້າຍວ່າ ໂອ້ຍ ຂ້ອຍເຮັດໃຫ້ກິນແລ້ວກໍຍັງຈົ່ມອີກເນາະ. ບໍ່ ແຊບເດີທຸກຄົນ. ນີ້ ໝາກເລັ່ນເຍອະຕາໄດ໋. ເອົາ ມາ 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 ພີ່ນ້ອງມາ ຈວດນຳກັນ. ກໍມາ ເອົາ ໄຂ່ເຂົ້າປຸ້ນມາກໍໄດ້. ສ່ຳໃດມັນແພງ. ມາທຸກຄົນ ເບິ່ງນ້ອງໆກິນນີ້ເດີ ແຊບຈັກບໍ່ແຊບ ກິນເບິດເດີພີ່ນ້ອງເອີຍ. ເຂົ້າປຸ້ນ ຕຳເຂົ້າປຸ້ນບໍ່ມີປາແດກ. ນ້ອງສາວຫວານກິນເຂົ້າທ່ຽງ ຕອນນີ້ປະມານເວລາ 3 ໂມງແລງແລ້ວທຸກຄົນ. ນ້ອງຫາກະມາແຕ່ໄຮ່ທີ່ສວນ ດຳລົງຊີວິດ ປູກເຂົ້າ ເສຍຫຍ້າ. ສ່ວນສາວຝ້າຍເພິ່ນເຈັບທ້ອງ ກໍເລີຍໄປຫາໜໍ່ໄມ້. ພໍດີອີ່ພໍ່ອີ່ແມ່ເພິ່ນມາ ແລ້ວກະສາວຫວານມາແຕ່ໄຮ່ ກໍເລີຍກິນເຂົ້າແກງໜໍ່ໄມ້ເລີຍທຸກຄົນ. ຕອນນີ້ນ້ອງກຳລັງຊິຕົ້ມໜໍ່ໄມ້ຢູ່ເດ້. ມື້ນີ້ອາຫານແຊບໆເລີຍ ນ້ອງກະຊິຍໍພາເຂົ້າໃຫ້ກິນ. ເອົາໄວ້ເລີຍສາວຫວານ. ເຈົ້າຈະກິນຕໍ່ບໍ່? ບໍ່. ໝົດແລ້ວເນາະ. ໃຫ້ກິນຕໍ່ບໍ່ມີແລ້ວເດ້ ມັນໝົດແລ້ວເດ້ນີ້ນະ. ນີ້ສອງຄົນທຸກຄົນ ສອງອ້າຍນ້ອງນີ້ຂະຫຍັນເດ້ພີ່ນ້ອງ.